ທັກທາຍສະບາຍດີທຸກຄົນ, ບັນຍາກາດຍາມເຊົ້າໆ ພໍ້ກັບແມ່ຄອມຄືເກົ່າ ຫຼັງຈາກທີ່ຫ່າງຫາຍໄປດົນໄປນານ ເນື່ອງຈາກວ່າຊ່ວງນີ້ຮັບງານຫຼົກກ້າດຳນາເນາະ, ຫາເງິນພໍໄດ້ຊື້ເຂົ້າຕົ້ມຂະໜົມໃຫ້ລູກໃຫ້ຫຼານ, ຫາເງິນພໍໄດ້ເສຍຄ່າໄຟ ພີ່ນ້ອງເອີຍ. ຄ່ຳຈັ່ງໄດ້ມາເຮືອນແຕ່ລະມື້, ວ່າຊິວ່າງງານ ມື້ວານມື້ຊືນນີ້ກະເວົ້າແລ້ວວ່າຊິວ່າງງານ ພັດວ່າມີຜູ້ຕິດຕໍ່ມາອີກວ່າໄປຫຼົກໃຫ້ແດ່ເດີ ໄປດຳໃຫ້ແດ່ເດີ ວ່າຊັ້ນ, ຫາເຫື່ອຫາແຮງແດ່ ວ່າຊັ້ນ. ແມ່ຄອມກະເລີຍໂອກາດມາ, ງານກະບໍ່ໄດ້ຫາໄດ້ງ່າຍໆເດີພີ່ນ້ອງ ຄູ່ມື້ນີ້ ເພາະວ່າເຂົາເຈົ້າເຮັດນາຫວ່ານຫຼາຍ, ງານດຳນາຫຼົກກ້າກະເລີຍບໍ່ຫຼາຍ, ເພື່ອຊິມີໂອກາດມີຄົນມາຈ້າງກະບໍ່ຄ່ອຍງ່າຍປານໃດ. ຊ່ວງນີ້ກະເລີຍໂອກາດມາກະເລີຍຄວ້າໄວ້ພີ່ນ້ອງ. ທຸກຄົນ ມາມື້ນີ້ ສາມຄືນຜ່ານໄປ ຫຼັງຈາກທີ່ຕັດກ້ວຍອອກແຕ່ເຄືອເນາະ, ສຸກເປັນທີ່ຮຽບຮ້ອຍ. ອັນນີ້ຄືຫວີຂຽວເນາະ, ຫວີທີ່ບໍ່ໄດ້ສຸກຄາເຄືອໂຕນີ້ນະ. ສ່ວນຫວີໂຕທີ່ສຸກຄາເຄືອນີ້ ຄືຊິສຸກກ່ອນໜ້ານີ້ແລ້ວເນາະ, ເພາະວ່າໄດ້ແບ່ງປັນໄປແລ້ວ. ກ່ອນອື່ນກໍຂອບບຸນຂອບຄຸນໄປທາງເອື້ອຍນ້ຳທິບກັບອ້າຍລູທາງ USA ຫຼາຍໆເດີ ທີ່ຊື້ກ້ວຍຊ່ອຍອຸດໜູນກ້ວຍນຳແມ່ຄອມເນາະ. ເຄືອໜຶ່ງທັງເບິດນະມີຢູ່ຫົກຫວີ. ເອື້ອຍນ້ຳທິບກັບອ້າຍລູເພິ່ນກໍເໝົາໄປເບິດຫົກເລີຍ, ເໝົາແລ້ວຍັງບໍ່ແລ້ວເດ້ພີ່ນ້ອງ. ແມ່ຄອມນະໄດ້ທັງເປັນຄົນຂາຍ ໄດ້ທັງເປັນຄົນກິນ. ເອື້ອຍເພິ່ນຊື້ໄປແລ້ວ ເພິ່ນກໍແບ່ງປັນໃຫ້ເຖົ້າແມ່ອີກເດ້ ສອງຫວີເນາະ, ຊື້ກ້ວຍເຮົາ ແຖມໃຫ້ເຮົາກິນອີກ. ປາດໂທ້ ພີ່ນ້ອງເອີຍ, ຂອບບຸນຂອບຄຸນເອື້ອຍກັບອ້າຍຫຼາຍໆເດີ. ຍັງບໍ່ແລ້ວບໍ່ທົ່ວພີ່ນ້ອງ, ກ້ວຍຫົກຫວີນີ້ເພິ່ນກະແບ່ງປັນໃຫ້ທາງເອື້ອຍວັນສອງຫວີເນາະ, ນາງຄາດີລູກສາວເພິ່ນກະສອງຫວີ. ສ່ວນເອື້ອຍວັນນີ້ເພິ່ນມາເອົາເອງເນາະ, ສ່ວນນາງຄາດີນີ້ແມ່ນຝາກເມືອນຳແມ່ຕ້າ ເພາະວ່າມື້ນັ້ນແມ່ຄອມໄປຮັບຈ້າງຫຼົກກ້າເນາະ, ມີການຜິດພາດທາງເທັກນິກໜ້ອຍໜຶ່ງ ກະເລີຍບໍ່ໄດ້ສົ່ງເຄື່ອງດ້ວຍຕົວເອງເນາະ. ນອກຈາກເອື້ອຍອຸດໜູນກ້ວຍຊ່ອຍແລ້ວ ແບ່ງປັນກ້ວຍໃຫ້ກິນພ້ອມແລ້ວ ເອື້ອຍກະຍັງມີນ້ຳໃຈເນາະ, ເອື້ອຍອ້າຍ ເອື້ອຍນ້ຳທິບກັບອ້າຍລູທາງ USA ນີ້ກະຊື້ເຝີ ເຂົ້າຕົ້ມຕັດ ມາແບ່ງປັນໃຫ້ທຸກຜູ້ທຸກຄົນໄດ້ຢູ່ໄດ້ກິນນຳກັນອີກພີ່ນ້ອງ. ຕິດຕາມໃນຄລິບນີ້ເລີຍເນາະວ່າ ເອື້ອຍຊື້ອີ່ຫຍັງເທົ່າໃດເນາະ. ແລະສຳລັບລາຍການຫັ້ນ ເອື້ອຍເພິ່ນກໍໄດ້ຈັດແບ່ງມາແລ້ວລະເນາະ, ດຽວແມ່ຄອມອ່ານສູ່ຟັງວ່າອີ່ຫຍັງໃຫ້ໃຜແດ່. ສຳລັບເຝີ ແລະເຂົ້າຕົ້ມທີ່ເອື້ອຍຊື້ໃຫ້ມື້ນີ້ແມ່ນແຈກຢາຍໃຫ້ພໍ່ຄຳໝັ້ນ ເຂົ້າຕົ້ມສອງຖົງ, ແມ່ຕ້າເຝີສາມ ເຂົ້າຕົ້ມໜຶ່ງ, ນາງແຄດເຝີສອງ ເຂົ້າຕົ້ມໜຶ່ງ, ເຂີຍຂອງແມ່ຕ້າເຝີສາມ ເຂົ້າຕົ້ມສອງ, ອ້າຍປົງ ສ່ຽວເອື້ອຍນ້ຳທິບ ແລະອ້າຍລູ ເຝີສາມ ເຂົ້າຕົ້ມສອງ, ເອື້ອຍວັນເນາະ ເຝີສອງ ເຂົ້າຕົ້ມໜຶ່ງ ກ້ວຍສອງຫວີ, ນາງຄາດີ ເຝີສອງ ເຂົ້າຕົ້ມໜຶ່ງ ກ້ວຍສອງຫວີ ແລະແມ່ຄອມເອງ ເຝີສາມ ເຂົ້າຕົ້ມສອງ. ແຕ່ວ່າເຂົ້າຕົ້ມນີ້ຜິດພາດທາງເທັກນິກ ໄດ້ບໍ່ຄົບ ແມ່ຄອມກໍເລີຍເອົາແຕ່ເຝີ. ອັນນີ້ເປັນຕອນກວດເຄື່ອງ. ໄຂ່ໂລດ ໄຂ່ໂລດ. ນີ້ຫຍັງແດ່ ນີ້ເຂົ້າຕົ້ມເດ້ ເຂົ້າຕົ້ມກໍຍັງຢູ່ ຕົ້ມຕັດເດ້ ຕົ້ມຕັດ. ໂດຍ ນີ້ເຂົ້າຕົ້ມຕັດ ທີ່ວ່າເພິ່ນກິນນີ້ແຫຼະ ເພິ່ນກິນ ເພິ່ນກິນແຕ່ອັນນັ້ນ. ໂດຍ ເພິ່ນກິນໄປແຕ່ລູກຊີ້ນກັບອັນ ລູກຊີ້ນກັບອັນນັ້ນ ລູກຊີ້ນກັບອັນມັນທອດ ກ້ວຍທອດຫັ້ນລະ. ນີ້ເດີ ເດີ. ໂດຍ ນີ້ເດີ ຊິຂາຍ ເອົາ ບັກຄຳຈະພາບາຍຫຳ ຈະພາບາຍ ເຂົ້າຊິຂາຍ ສີ່ ຫົກ ເຈັດ 10 ສອງ ສາມ ສີ່ ຫ້າ ຫົກ ເຈັດ 18 ຖົງຄົບເດີ. ແປດຖົງເນາະ. ໂດຍ ແລ້ວກໍອັນ ແລ້ວກໍເຂົ້າຕົ້ມຕັດ ໜຶ່ງ ສອງ ສີ່ ຫ້າ ຫົກ ນັ່ງຢູ່ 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 10 ໄອ້ຄຳໄຫຼຫຼັງ ໄອ້ຄຳໄຫຼຫຼັງ ວ່າແມ່ຍັງຢຽດຂາໃສ່ຂາກ ແລ້ວແມ່ເຈັບຫົວເຂົ່ານັ່ງຍາກ. ເຈັດ ແປດ ເກົ້າ 10 ຖົງ ອັນນີ້ 10 ຖົງ ເພິ່ນໜ້າຈະກິນໄປແລ້ວສອງຖົງ ເພາະວ່າມີ 12 ຖົງນະ. ໂດຍ ໂດຍ ກັບອັນ ໄປ ພິ່ນໃຫ້ກິນອັນໄກ່ສອງຖົງກັບອັນລູກຊີ້ນແດ່ ແລ້ວກໍມັນແດ່ ມັນທອດ ກ້ວຍທອດ. ໂດຍ ໂດຍ. ເພາະວ່າໄປສົ່ງຜິດບ່ອນ ແລ້ວເພິ່ນໂທໃຫ້ກະໃຫ້ໄປເອົາຄືນນະ. ໂດຍ. ເພິ່ນເອົາເບີໃຫ້ຜິດ. ໂດຍ. ອັນທີແລກວ່າຊິຈ້າງເຂົາມາ ຜູ້ອັນໃຜກໍບໍ່ກ້າມາ ເຂົາຢ້ານບໍ່ຮູ້ບ່ອນ ເມຍກໍເລີຍໂທນຳວ່າໃຫ້ກັບມາໄປສົ່ງເພີເຂົາເຈົ້າວ່າຊັ້ນ ໄປຂາຍຂອງລະ ກໍເລີຍໄດ້ກັບມາສົ່ງ. ໂດຍ ໂດຍ. ໂດຍ. ເຫັນຫຍັງ ເຫັນໃນໃສ ນັ່ງລົງ ຜູ້ໃຫຍ່ນະບໍ່ໃຫ້ຢືນແນວນັ້ນ. ຖ່າຍແລ້ວບໍ່? ຖ່າຍແລ້ວ. ໂອ້ຍ ສະບາຍດີເດີປ້າ ມື້ນີ້ກໍມາຮັບຂ່າວດີເນາະຈາກປ້າ ມີເຂົ້າຕົ້ມ ສອງບໍ່? ສອງ. ບໍ່ມີຖົງໜ້ອຍເນາະ. ມີຖົງໜ້ອຍ. ຂອບມຸກຂອບໃຈຫຼາຍໆເດີ ປ້ານ້ຳທິບກັບລຸງລູເນາະ ທີ່ວ່າ ແລ້ວກໍມີກ້ວຍນຳ ກ້ວຍສອງຫວີ ແລ້ວກໍຄອມແຕ່ງໃຫ້ຮຽບຮ້ອຍ ຂໍໃຫ້ຢູ່ດີມີແຮງເນາະ ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ ທີ່ໃຫ້ນ້ອງໃຫ້ນຸ່ງ ຂໍຂອບມຸກຂອບໃຈຫຼາຍໆ. ອັນນີ້ກໍແມ່ນຜູ້ຖ້າກິນເຝີ ຖ້າລວຍກັບທ້າວຄອມ ແມ່ຄອມນີ້ສາມຖົງ ສາມຖົງ ໃຊ່ເລີຍ ນ້ຳ ມັນຂີ້ອີກແລ້ວ ນ້ຳສາມຖົງ ພີ່ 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 ເລີ່ມເລີຍ ເລີ່ມເລີຍ ເລີຍ ນ້ຳ ເລີ່ມ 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 ສາມ ສອງອັນ ເລີ່ມກັນເລີຍ ຍັງຖົງໜຶ່ງເດີ ສອງ ສອງ ໂອ້ ສາມນີ້ ອີເມຕຶກ ເອີ້ນອີເມຕຶກມາກິນນະແມ່ ເດີ ຖ່າຍເອົາເລີຍກັບພວກ ເອົາຂອງ ສາມ ເອົາຂອງອ້າຍ. ເຂົາໃຫຍ່ເຂົາເຈົ້າ. ຕອນນີ້ກໍແມ່ຕາເພິ່ນມາແລ້ວນີ້. ສະບາຍດີພີ່ນ້ອງ ກ່ອນອື່ນໝົດກໍຂອບບຸນຂອບຄຸນເນາະ ຂອບມົກຂອບໃຈເອື້ອຍນ້ຳທິບ ອ້າຍລູຫຼາຍໆເດີ ທີ່ອັນເຊີໄພແບບບໍ່ໄດ້ບອກເດ້ນີ້ ບໍ່ໄດ້ຮູ້ເລີຍ ທີ່ຊື້ອັນນີ້ແຫຼະ ແນວຢູ່ແນວກິນເນາະ ເປັນເສັ້ນເຝີບໍ? ເສັ້ນເຝີ. ແມ່ນ ເສັ້ນເຝີ ມີໃຫ້ ມີເຂົ້າຕົ້ມຕັດນຳຢູ່ໃນນີ້. ອັນນີ້ແຫຼະຊື້ ຫຼາຍຢ່າງເນາະ ແນວຢູ່ແນວກິນ ຫຼາຍຢ່າງ. ຂອບມົກຂອບໃຈເດີ ເອື້ອຍອ້າຍ ຢູ່ດີມີແຮງ ສຸຂະພາບແຂງແຮງ ເຮັງໆລວຍໆຕະຫຼອດປີ ແລ້ວກໍຕະຫຼອດໄປເດີ. ແມ່ຕາກໍຫາກໍຮູ້ນີ້ແຫຼະ ເອື້ອຍເພິ່ນຫາກໍໂທບອກ. ສ່ວນລາຍຊື່ກໍພໍ່ຄອມຂຽນໄວ້ຮຽບຮ້ອຍ. ແມ່ນ. ນັ້ນແມ່ນຂອງນາງຄາດີ. ແມ່ນ. ອ້າຍປົງ. ອັນນີ້ເນາະ ອັນນີ້ເຄີຍແມ່ຕາ ວ່າຊັ້ນຊະ. ແມ່ນ ແມ່ຄອມຂຽນມານັ້ນ ຂຽນໄປຕາມນັ້ນ. ນາງແຄທ ແຄທ ອັນນີ້ແມ່ນແມ່ຕາ. ແມ່ນເລີຍ ແມ່ນ ເຮົາກໍຊິ ເພິ່ນວ່າຝາກນຳເລີຍເດີວ່າຊັ້ນ ພໍ່ຄອມວ່າ ເຮົາກໍຊິມາລົງຕົງຕົວໄປສົ່ງເລີຍ. ແມ່ນ ຊິເປັນທາງຄາດີເນາະ ອັນນັ້ນກ່ອນເນາະ. ມັນຊິບໍ່ເປະບໍ່ວ່າໝາກກ້ວຍ. ເທິງນາງ ບໍ່ ເຮົາຊິຫິ້ວເອົາໝາກກ້ວຍ ຢ່າມັນເລະຂອງລາວ. ໂດຍ. ໄປຈັ່ງຊີ້ອັນນັ້ນ. ປາໂຕ ສະໝຸນສີ່ຫ້າໂຕນັ່ງລ້ອມຢູ່. ກິນເຂົ້າກັບຫຍັງເນາະພໍ່ເຖົ້າ? ກັບແກງປາດຸກພັນ. ແກງປາດຸກພັນກັບຕົ້ມເຂົ້າ. ຕົ້ມເຂົ້າ. ໂອ້ຍ ກິນເປັນຕາແຊບແທ້ເນາະ. ບາງມື້ກະ ປົ່ນ ປົ່ນແລ້ວແຊບ ແລ້ວມັນໄດ້ກິນງ່າຍ. ແມ່ນແຫຼະ. ປົ່ນເອົາ. ຖືກກັບຜູ້ເຖົ້າເລີຍ. ເອື້ອຍນ້ຳທິບກັບອ້າຍລູເພິ່ນຝາກອັນນີ້ມາໃຫ້ ຝາກເຂົ້າຕົ້ມ ເຂົ້າຕົ້ມຕັດພໍ່ເຖົ້າ. ສາທຸ ມາ. ເຂົ້າຕົ້ມຕັດສອງຖົງ. ສາທຸ. ວານນີ້ຈັ່ງໄດ້ມາສົ່ງ ວານນີ້ມາແຕ່ດຳນາຈົນມືດແລ້ວບໍ່ໄດ້ມາສົ່ງວານນີ້. ດຳນາຢູ່ໃສ? ໂອ້ຍ ໄປຫຼົກກ້າຢູ່ບ້ານນາບໍ່ພຸ້ນ ເວົ້າຜິດວ່າດຳນາ. ໄປຫຼົກກ້າຢູ່? ແມ່ນ ຍັງບໍ່ທັນໄດ້ແລ້ວໃດ໋ ທາງນັ້ນນະ ເຂົາຫາໃຫ້ໄປຫຼົກກ້າໃຫ້ ແລ້ວໄປຊ່ອຍເຂົາຈົນມືດ. ສາທຸ. ມາແລ້ວບໍ່ໄດ້ມາສົ່ງໃຫ້ຊະ ຫາກໃສ່ຕູ້ເຢັນໄວ້. ເບິ່ງ ຊີມເບິ່ງດູ. ເບິ່ງ. ຍັງອ່ອນຢູ່ບໍ່? ເຮົາຄິດວ່າຄືຊິບໍ່ແຂງດອກ ເພາະວ່າມັນອັນນ່າ ມັນບໍ່ແຂງດອກ. ໃສ່ ເຂົາເຈົ້າໃສ່ນ້ຳຕານເດ້. ໃສ່ນ້ຳຕານ ໃສ່ໝາກພ້າວ. ກິນເຂົ້າແລ້ວຈະກິນ ໂອ້ຍ ອ່ອນຢູ່. ກິນເຂົ້າແລ້ວຈະກິນ. ກິນບໍ່ລອຍກໍກິນນຳໃຫຍ່ບໍ່? ແນ່ ຢ່າ ມັນຕົກແລ້ວ ມັນຕົກແລ້ວ. ຊິເອົາ. ບໍ່ທັນໄດ້ແຂງບໍ່ພໍ່ໃຫຍ່? ຍັງ. ເພິ່ນເອົາມາໃຫ້ແຕ່ວານນີ້ ພັດຄືເຮົາເວົ້າແຫຼະ ພັດເປັນໂລກາຈົນມືດ. ພໍ່ຄອມກໍບໍ່ມີລົດມາ ເຮົາເອົາລົດຈັກໄປ ລົດຈັກຄັນດຽວ. ໂອ້ ລູກແມວເພິ່ນກໍຍົວໆຢູ່. ລິຊາ ສະບາຍດີດູລູກ. ສະບາຍດີ. ນົບມືສະບາຍດີງາມໆດູຫັ້ນ. ຂອບໃຈເດີ ແມ່ ມາເດີ. ອີລອຍນົບງາມຢູ່ບໍ່ລູກ? ໃຜເອົາຊື້ນ້ຳນີ້ມາ? ແມ່ເພິ່ນຊື້ໃນຕະຫຼາດນ້ອຍໝ່ອງໃດນີ້. ເປັນຫວັດບໍ່ພໍ່ໃຫຍ່? ບໍ່ໄດ້ເຫັນກັນເປັນເດືອນສອງເດືອນແລ້ວ. ກິນເຂົ້ານີ້ຈະແທ້. ແມ່ນແລ້ວ. ຕີ 5 ຄ່ຳໄປແລ້ວແທ້ຢາ. ຕົ້ມ ກິນເຂົ້າຕົ້ມເອົາຫັ້ນແຫຼະ ມັນຈັ່ງອັນນັ້ນ ຜູ້ເຖົ້າ. ຕົ້ມຊ່ຳນີ້ກໍຮອດເພງໝົດແລ້ວ. ຈັ່ງບໍ່ເຈັບແຂ້ວຫຍ້ຳ. ກິນຮອດເພງແລ້ວກໍເພງກໍມາກິນອີກເບິດບາດ. ໂດຍ ໂດຍ. ແຊບຢູ່ບໍ່ເຂົ້າຕົ້ມຕັດນະ? ແຊບ ແຊບ. ໃສ່ນ້ຳຕານ ໃສ່ໝາກພ້າວ ສຸດຍອດຢູ່ຫັ້ນແຫຼະເນາະພໍ່ເຖົ້າ. ຫໍ່ເຂົ້າຕົ້ມໃສ່ກ້ວຍສຸກ ໝາກພ້າວນ້ຳຕານລົງໄປ ໂອ້ຍ ຫວານມັນ. ລອຍກໍກິນນຳໃຫຍ່ເດີ ລອຍເດີ. ກິນ ເອົາ ກິນນຳກັນ. ເຂົ້າຕົ້ມຕັດນຳພໍ່ໃຫຍ່ເດີ. ເມືອນອນນຳປ້າເພິ່ນຄືນ. ນອນນຳປ້າຫວາ ຢູ່ເຮືອນຫຼັງນີ້. ນີ້. ອີລອຍນອນນຳປ້າຫວາບໍ່? ຝັນຫຍັງຄືນນີ້? ຝັນຫຍັງຢູ່ບໍ່ຄືນນີ້? ຊື້ເລກບໍ່? ຝັນຢູ່ ແມ່ນຊື້ຫຼາຍ ຝັນວ່າຄວາຍປິ່ນທ້ອງມາໃສ່. ຄວາຍປິ່ນທ້ອງ? ຫ້ວຍ ຊິເປັນຫຍັງເນາະ ຄວາຍປິ່ນທ້ອງ? ເລກຄວາຍປີ້ນ. ເລກຄວາຍປີ້ນ. 09 ເປັນ 90 ເທົ່ານັ້ນເນາະ. ໂດຍ ຊິສ່ຽງໂຊກເບິ່ງຈັກຮູລະພັນ. ມາປິ່ນທ້ອງໃຫ້ເບິ່ງ. ຫາ ສ່ຽງເບິ່ງ ສ່ຽງເບິ່ງຈັກຮູລະພັນເນາະ. ບໍ່ຫຼາຍ ຮູລະພັນກີບເນາະລູກເນາະ. ຂອບໃຈ ຂອບໃຈ. ຊັ້ນເດີ ພໍ່ໃຫຍ່ເຮົາເມືອກ່ອນເດີບາດນີ້. ຂໍຢູ່ດີມີແຮງ ຂໍໃຫ້ໂຊກດີ ສາທຸ. ໂຊກໝານ. ມາກິນຍອດ ຢູ່ກິນນຳ. ເອື້ອຍກັບອ້າຍເພິ່ນນັ້ນແຫຼະ ເອື້ອຍນ້ຳທິບກັບອ້າຍລູຫັ້ນແຫຼະ ເພິ່ນໃຫ້ຕະຫຼອດດອກ ບໍ່ເຄີຍປະ ບໍ່ເຄີຍຖິ້ມດອກ. ເພິ່ນພໍໄດ້ແບ່ງປັນ ເພິ່ນກໍແບ່ງໄປ. ຢ້ານແຕ່ລູກແຕ່ຫຼານ ຢ້ານແຕ່ເອື້ອຍແຕ່ນ້ອງບໍ່ໄດ້ກິນ. ຈາກສົ່ງເຂົ້າຕົ້ມໃຫ້ພໍ່ໃຫຍ່ໝັ້ນເນາະທຸກຄົນ ແມ່ຄອມກໍຊິໄປດຳນາອີກເນາະມື້ນີ້. ຂອບບຸນຂອບຄຸນເອື້ອຍນ້ຳທິບ ແລະ ອ້າຍລູທາງ USA ຫຼາຍໆເດີ ທີ່ຊື້ແນວຢູ່ແນວກິນມາໃຫ້ ແຖມມີນ້ຳໃຈອຸດໜູນຊື້ກ້ວຍແມ່ຄອມ ແລ້ວກໍແບ່ງປັນໃຫ້ແມ່ຄອມກິນນຳອີກ. ຂອບບຸນຂອບຄຸນເອື້ອຍຫຼາຍໆ ຊື້ກ້ວຍແມ່ຄອມ ປັນໃຫ້ແມ່ຄອມກິນ. ຂໍໃຫ້ເອື້ອຍອ້າຍຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆ ລວຍໆ ຄ້າຂາຍປະກັນໄພກັບລູກຄ້າຫຼາຍໆເດີ. ປາດຖະໜາສິ່ງໃດຂໍໃຫ້ສົມຄວາມມຸ່ງມາດປາດຖະໜາທຸກປະການ. ເຮັງໆ ລວຍໆ ໄປໜ້າ ຮ້ອຍເທົ່າພັນເທົ່າເດີ ເອື້ອຍກັບອ້າຍ. ໂຊກດີທີ່ໄດ້ມີເອື້ອຍກັບອ້າຍຢູ່ຂ້າງຫຼັງເນາະ ເປັນຄວາມໂຊກດີຂອງແມ່ຄອມ ແລະກະທຸກໆຄົນ ທີ່ມີເອື້ອຍອ້າຍຄອຍຊັບພອດຕະຫຼອດມາ. ພົບພໍ້ກັນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ລາພີ່ລານ້ອງໄວ້ສ່ຳນີ້. ສຳບາຍດີ.